بسم الله، الحمد لله وحده، والصلاة والسلام على من لا نبي بعده. ຟະດາອິລເຕົາຮີດ ຄວາມປະເສີດຂອງເຕົາຮີດ ການໃຫ້ເອກະພາບຕໍ່ອັລລາຮ໌. ສຳລັບຜູ້ສັດທາແລ້ວ ອັນດັບແລກທີ່ເຂົາຈະຕ້ອງຮູ້ຈັກນັ້ນກໍຄື ການຮູ້ຈັກພະເຈົ້າຂອງເຂົາ ແລະ ການໃຫ້ເອກະພາບໃນການເປັນພະເຈົ້າອັນໜຶ່ງດຽວ ອັນສູງສົ່ງຂອງພະອົງ. ພະອົງຄືຜູ້ທີ່ສ້າງໂລກນີ້, ໂລກທີ່ເຮົາອາໄສຢູ່ນີ້, ດວງເດືອນ, ດວງດາວ, ຈັກກະວານຕ່າງໆ, ພະອົງເປັນຜູ້ສ້າງທຸກສັບພະສິ່ງທີ່ມີຊີວິດ ແລະ ບໍ່ມີຊີວິດ ແລະ ເປັນຜູ້ບໍລິຫານຈັດການ ແລະ ທຸກສິ່ງທຸກຢ່າງຢູ່ພາຍໃຕ້ອຳນາດຂອງພະອົງ. ພະອົງຄືຜູ້ທີ່ຄູ່ຄວນໃນການເຄົາລົບກາບໄຫວ້ພຽງພະອົງດຽວ ແລະ ໜ້າທີ່ຂອງຜູ້ສັດທາກໍຄື ການເຄົາລົບກາບໄຫວ້ຕໍ່ອັລລາຮ໌ພຽງພະອົງດຽວ, ດັ່ງພະອົງໄດ້ກ່າວໄວ້ໃນອັລກຸຣອານວ່າ: ວະມາຄະລັກຕຸລຈິນນະວັລອິນຊະອິລລາລິຍະບຸດູນ. ສຸຣະອັດຊາຣິຍາດ ອາຍະທີ 56 ຄວາມໝາຍ: ແລະ ຂ້ອຍບໍ່ໄດ້ສ້າງຈິນ ແລະ ມະນຸດມາເພື່ອອື່ນໃດ ນອກຈາກເພື່ອການອິບາດະ ເຄົາລົບກາບໄຫວ້ຕໍ່ຂ້ອຍ. ແລະ ອີ່ຫຍັງຄືການອິບາດະ ການເຄົາລົບກາບໄຫວ້ຕໍ່ອັລລາຮ໌? ນັ້ນກໍຄືການດຳລົງໄວ້ເຖິງການລະໝາດ, ການຈ່າຍຊະກາດ, ການຖືສິນອົດ, ການບໍລິຈາກທານ, ການບຳເພັນຮັດຕ່າງໆ, ການຢ້ານເກງກົວຕໍ່ພະອົງ ແລະ ການມອບໝາຍຕໍ່ພະອົງເປັນຕົ້ນ. ທຸກສິ່ງເຫຼົ່ານີ້ຕ້ອງເຮັດດ້ວຍຄວາມບໍລິສຸດໃຈຕໍ່ພະອົງພຽງພະອົງດຽວເທົ່ານັ້ນ, ໂດຍບໍ່ມີການໂອ້ອວດ, ໂດຍບໍ່ມີການຫວັງສິ່ງອື່ນນອກຈາກພະອົງອັລລາຮ໌. ເຮັດທຸກສິ່ງທຸກຢ່າງໂດຍມີຄວາມບໍລິສຸດໃຈ ອິຄລາສ. ດັ່ງນັ້ນ ຄວາມໝາຍຄຳວ່າ ລາອິລາຮະອິລລັລລາຮ ກໍຄືບໍ່ມີພະເຈົ້າອື່ນໃດນອກຈາກອັລລາຮ໌. ລາມະບູດະບິຮັກກິນອິລລັລລາຮ ບໍ່ມີສິ່ງໃດທີ່ຖືກກາບໄຫວ້ທີ່ແທ້ຈິງເວັ້ນແຕ່ອັລລາຮ໌. ດັ່ງນັ້ນ ການໃຫ້ເອກະພາບຕໍ່ການເປັນພະເຈົ້າໜຶ່ງດຽວຂອງອັລລາຮ໌ນັ້ນ ເປັນສາເຫດທີ່ເຮັດໃຫ້ເຮົານັ້ນໄດ້ເຂົ້າສະຫວັນ ແລະ ປອດໄພຈາກໄຟນະລົກຂອງພະອົງ. ດັ່ງທີ່ທ່ານນະບີມຸຮຳມັດ ຊອລລັລລາຮຸອາໄລຮິວະສັລລັມ ໄດ້ກ່າວວ່າ: ມັນລະກິຍັລລາຮ ມັນລະກິຍັລລາຮະ ລາຍຸຊຣິກບິຮິໄຊອັນ ດະຄະລັລຈັນນະ ວະມັນລະກິຍະຮູ ຍຸຊຣິກບິຮິ ດະຄະລັນນາຣ. ຄວາມໝາຍວ່າ ໃຜຜູ້ໃດທີ່ກັບໄປສູ່ອັລລາຮ໌ໃນວັນໂລກໜ້າ ໂດຍທີ່ບໍ່ໄດ້ກາບໄຫວ້ສິ່ງອື່ນ ຫຼື ບໍ່ໄດ້ຊະຣິກຕໍ່ອັລລາຮ໌ ເຂົາຈະໄດ້ເຂົ້າສະຫວັນ. ແລະ ຜູ້ໃດທີ່ກັບໄປສູ່ອັລລາຮ໌ໃນວັນໂລກໜ້າ ແລະ ເຂົາໄດ້ກາບໄຫວ້ສິ່ງອື່ນ ຫຼືວ່າໄດ້ຊະຣິກຕໍ່ອັລລາຮ໌ ເຂົາຈະໄດ້ເຂົ້າໄຟນະລົກ. ນະອູຊຸບິລລາຮິມິນຊາລິກ. ແລະ ທ່ານນະບີຍັງໄດ້ກ່າວອີກໄວ້ວ່າ: ມັນມາຕະລາຍຸຊຣິກບິລລາໄຊອັນ ດະຄະລັລຈັນນະ. ຜູ້ໃດທີ່ຕາຍໄປໂດຍທີ່ເຂົາບໍ່ໄດ້ກາບໄຫວ້ສິ່ງອື່ນ ເຂົາຈະໄດ້ເຂົ້າສະຫວັນ. ດັ່ງນັ້ນ ເຮົາຂໍຕໍ່ອັລລາຮ໌ໃຫ້ເຮົານັ້ນຕາຍໃນສະພາບທີ່ເປັນຜູ້ທີ່ມີອີມານ ແລະ ໄດ້ເຂົ້າສະຫວັນຂອງພະອົງດ້ວຍເຖີດ. ອາມີນ ຍາຣັບບັລອາລາມີນ.